ສະບາຍດີ, ຊິມາເວົ້າເລື່ອງ ສປປລ ຄືອະໄລ? 2 ທັນວາ 1975 ຄືອະໄລ? ສອງປະເດັນຫຼັກໆນີ້ຊິມາເວົ້າ ຊິມາວ່າມື້ນີ້. ຊິເຂົ້າປະເດັນແລກກ່ອນ. ປະເດັນແລກກໍຈະມາເວົ້າເລື່ອງ ສປປລ ນີ້ລະ. ສປປລ ກໍຄືສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແມ່ນບໍ່? ສັນຕິພາບ ເອກະລາດ ປະຊາທິປະໄຕ ເອກະພາບ ວັດທະນາຖາວອນ. ທຸກສິ່ງທຸກຢ່າງຫັ້ນນະ ຄຳວ່າ ສປປລ ຄືວ່າທຸກສິ່ງທຸກຢ່າງນີ້ເປັນຂອງພໍ່ແມ່ປະຊາຊົນ. ເວົ້າງ່າຍໆ ປະຊາຊົນນີ້ມີສິດເສລີພາບ ປາກໄດ້ໄອດັງ ເປັນເຈົ້າຂອງປະເທດຊາດ ເປັນເຈົ້າຂອງດິນດອນຕອນຫຍ້າ ເປັນເຈົ້າຂອງຊັບສິນ ເປັນເຈົ້າຂອງເງິນທອງ ເວົ້າງ່າຍໆໄປ ມີສິດທຸກຢ່າງ ເວົ້າງ່າຍໆໄປ. ອັນນັ້ນກໍມີສິດ ອັນນີ້ກໍມີສິດ ບໍ່ໄດ້ມີການລິດຮ່ອນສິດຂອງພໍ່ແມ່ປະຊາຊົນນີ້ລະ. ນາມສະກຸນເພິ່ນກໍສັນຕິພາບ ເອກະລາດ ປະຊາທິປະໄຕ ເອກະພາບ ວັດທະນະຖາວອນ. ຄຳວ່າສັນຕິພາບນີ້ຄືວ່າທຸກສິ່ງທຸກຢ່າງຫັ້ນນະ ໃນບ້ານເມືອງຂອງປະເທດລາວເຮົານີ້ ພໍ່ແມ່ປະຊາຊົນນີ້ພ້ອມພຽງຮຽງໜ້າກັນ ມີສັນຕິພາບ ບໍ່ມີຄວາມເດືອດຮ້ອນ ບໍ່ມີການທະເລາະເບາະແວ້ງກັນ ວ່າຢ່າງນັ້ນຊະໄປ. ທຸກສິ່ງທຸກຢ່າງດີໝົດ ແນວຊົ່ວບໍ່ມີ ແນວຊົ່ວ ອັນນັ້ນກໍເຫັນດີ ອັນນີ້ກໍເຫັນພ້ອມ ອັນນັ້ນກໍຊອບ ມີແຕ່ແນວດີ ມີແຕ່ແນວຖືກ ຫາແນວຊົ່ວບໍ່ມີ. ເອກະລາດ ປະຊາທິປະໄຕ ວັດທະນະຖາວອນ. ຄຳວ່າເອກະລາດນີ້ບໍ່ໄດ້ຕົກເປັນຫົວເມືອງຂຶ້ນຂອງໃຜ ຈະຕົກເປັນຫົວເມືອງຂຶ້ນຂອງຝຣັ່ງກະຊ່າງ ອາເມລິກາກະຊ່າງ ຈະເປັນຫວຽດຈີນກະຊ່າງ ໃຜກະຊ່າງ. ຄຳວ່າເອກະລາດນະ ບໍ່ໄດ້ເປັນຫົວເມືອງຂຶ້ນຂອງໃຜ. ວັດທະນະຖາວອນຄືຄວາມໝັ້ນຄົງ ໝັ້ນຍືນ ບໍ່ປ່ຽນແປງ ບໍ່ມີໃຜຊິມີຄວາມສາມາດຈະໄປປ່ຽນແປງໄດ້. ພໍ່ແມ່ປະຊາຊົນເຫັນດີເຫັນຊອບ. ບັດພາກປະຕິບັດຕົວຈິງນະ ມັນບໍ່ເປັນອັນເໝືອນສິ່ງທີ່ຄຳເວົ້າມັນຫັ້ນ ສປປລ ອັນນັ້ນກໍເປັນຂອງພໍ່ແມ່ປະຊາຊົນ ອັນນີ້ກໍເປັນຂອງພໍ່ແມ່ປະຊາຊົນ ມີສິດເບິດທຸກສິ່ງທຸກຢ່າງ ແລະ ມັນບໍ່ເປັນອັນຄວາມຈິງເໝືອນສິ່ງທີ່ມັນໄດ້ໂຄສະນາໄວ້ ໄດ້ຂຽນໄວ້ ພູດໄວ້ ແລະ ກາຍເປັນການຕົວະຕົ້ມຫຼອກລວງ ແລະ ກາຍມາເປັນການໂຄສະນາຊວນເຊື່ອ. ຜົນສຸດທ້າຍມາແລ້ວກາຍເປັນຕົວເອງເປັນຄົນໂກຫົກ. ເປັນຫຍັງຈະເວົ້າຫຍັງ? ເພາະມັນບໍ່ຕົງກັບຄຳເວົ້ານີ້ລະ. ຄຳເວົ້າເປັນອີກແບບໜຶ່ງ, ພາກປະຕິບັດເປັນອີກແບບໜຶ່ງ. ເມື່ອມັນບໍ່ຕົງກັບຄຳເວົ້າ, ມັນບໍ່ເປັນກັບພາກປະຕິບັດແລ້ວ, ຕົວເອງຈະກາຍເປັນການຕົວະຍົວະຫຼອກລວງ, ເຫັນແມ່ນບໍ່? ມັນເປັນນີ້ນັ້ນນີ້ລະ. ເພາະພໍ່ແມ່ປະຊາຊົນຂາດສິດເສລີພາບແລ້ວ. ປາກບໍ່ໄດ້ ໄອບໍ່ດັງ ຮ່ອນສິດເສລີພາບຂອງພໍ່ແມ່ປະຊາຊົນນີ້ລະ. ເມື່ອຕົວເອງທຳແບບນີ້ ກໍແນ່ນອນແມ່ນບໍ່? ພໍ່ແມ່ປະຊາຊົນກໍໂດນຫຼອກກັນເຕັມໆຫັ້ນຕິ. ເພາະວ່າອັນນັ້ນກໍບໍ່ເປັນເໝືອນສິ່ງທີ່ໄດ້ຄຸຍໄວ້, ອັນນີ້ກໍບໍ່ເປັນເໝືອນສິ່ງທີ່ຄຸຍໄວ້. ນີ້ແຫຼະຄືການຕົວະຕົ້ມຫຼອກລວງກັນ. ພໍ່ແມ່ປະຊາຊົນຈະທະເລາະກັນເລື່ອງໄຮ່ເລື່ອງນາ ເລື່ອງດິນເລື່ອງດອນ, ມີການຂ້າຟັນລັນແທງປຸ້ນຈີ້, ແຍ່ງໄຮ່ແຍ່ງທີ່ດິນ, ແຍ່ງເງິນແຍ່ງທອງ, ປຸ້ນຈີ້ຂົ່ມຂືນ, ເພິ່ງພາອາໄສພາກລັດບໍ່ໄດ້ເດ້ລະ. ຊິຂ້າກັນຕາຍກະຊ່າງ ອະໄລກະຊ່າງ, ລາວຄຸຍກັນເອງ, ລາວເຄຍກັນເອງ, ເພິ່ງພາພາກລັດບໍ່ໄດ້. ອັນນັ້ນກໍຄືການຂາດສິດເສລີພາບ, ປາກບໍ່ໄດ້ ໄອບໍ່ດັງ. ພາກລັດບໍ່ມີຄວາມຮັບຜິດຊອບຕໍ່ໜ້າທີ່ຕົວເອງ, ຕໍ່ງານຕົວເອງ, ຕໍ່ສິດທິຕົວເອງ. ຄັນເຮົາເວົ້າໄປຈະເປັນວ່າເຮົາເປັນຄົນບໍ່ດີບາດນີ້. ບັນຫາມັນຢູ່ຕົງນີ້. 2 ທັນວາ 1975 ຄືອະໄລ? 2 ທັນວາ 1975 ຄືວ່າປ່ຽນແປງລະບອບການປົກຄອງ, ສາທາລະນະປະເທດໃໝ່, ຕັ້ງຊື່ໃໝ່ວ່າ ສປປ ລາວ ນີ້ ວ່າເປັນຂອງພໍ່ແມ່ປະຊາຊົນ, ບໍ່ໄດ້ເປັນຂອງພັກຂອງລັດ. ທຸກສິ່ງທຸກຢ່າງເອົາແຕ່ໜ້າປະຊາຊົນນີ້ລະ. ເມື່ອສະຖາປະນາປະເທດໄດ້ແລ້ວ ບາດນີ້ 2 ທັນວາ ປີ 175 ນີ້ ເຮັດແບບໃດຕໍ່ບາດນີ້? ເຮົາມາຄຸຍແຕ່ລະປະເດັນແມ່ນບໍ່? ເອົາປະເດັນເລື່ອງສິດເສລີພາບຂອງພໍ່ແມ່ປະຊາຊົນ ກີ້ນີ້ກໍເວົ້າໄປຢູ່. ຄືເວົ້າແລ້ວມັນຂາດສິດເສລີພາບ, ມັນເພິ່ງພາກັນບໍ່ໄດ້ເດ້ລະ. ເຮົາຊິໄປເພິ່ງພາພັກລັດເລື່ອງນັ້ນເລື່ອງນີ້ ມັນກໍເພິ່ງພາບໍ່ໄດ້. ໄປເວົ້າອັນນັ້ນບໍ່ດີ ອັນນີ້ບໍ່ຖືກ ກໍເວົ້າບໍ່ໄດ້ເດ້ລະ. ເຂົາມາໂລບເອົານາເຮົາ, ເຂົາຫຍັບແດນເຂົ້າມາ ກໍຂ້າກັນຕາຍຊື່ໆເດ້ລະ. ໄປຫາພັກຫາລັດ ກໍພັກລັດບໍ່ເວົ້າບໍ່ວ່າໃຫ້ເດ້ລະ. ພັກລັດກໍໂຍນເລື່ອງໃຫ້ເຈົ້າໄປເຄຍກັນເອງ ວ່າກັນເອງ, ຜົນສຸດທ້າຍມາກໍຂາດສິດເສລີພາບ ແມ່ນບໍ່? ນີ້ລະຄືບັນຫາຂອງມັນ. ຄັນວ່າຄົນປຸ້ນຈີ້ຂີ້ລັກ ກໍໄປຫາພັກຫາລັດ ພັກລັດກໍບໍ່ສົນໃຈເດ້ລະ. ເພາະສະນັ້ນ 2 ທັນວາ ປີ 1975 ນີ້ ມັນເປັນວັນຂາຍຊາດ, ວັນອຸບາດ, ວັນທຳລາຍພໍ່ແມ່ປະຊາຊົນ, ວັນຂີ້ຕົວະຫຼອກລວງ. ມັນບໍ່ແມ່ນວັນຊາດ, ວັນທີ 2 ທັນວາ ມັນເປັນວັນຂາຍຊາດສົດໆນີ້ລະ, ຫຼອກກັນນີ້ດິບໆນີ້ລະ. ຈິງ ພີ່ນ້ອງເອີຍ, ຖ້າເອົາທຸກສິ່ງທຸກຢ່າງ ຖ້າມັນເຮັດໄດ້ໝົດສິ່ງທີ່ມັນເວົ້າມັນວ່າ ມັນກໍບໍ່ເປັນແບບນີ້ບ້ານເມືອງ. ກໍເພາະມັນເຮັດບໍ່ໄດ້ເດ້ລະ, ມັນເວົ້າອີກແບບໜຶ່ງ, ພາກປະຕິບັດມັນເປັນອີກແບບໜຶ່ງ. ເມື່ອມັນບໍ່ເປັນໄປຕາມນັ້ນແລ້ວ ມັນກໍເສຍແມ່ນບໍ່? ເມື່ອມັນເສຍແລ້ວ ໃຜເປັນຄົນຜິດລະ? ກໍພັກລັດແມ່ນບໍ່ເປັນຄົນຜິດ? ມັນບໍ່ແມ່ນຂ້ອຍເປັນຄົນຜິດເດ້ລະ. ໜ້າທີ່ຕົວເອງຄືອະໄລ? ກໍຕ້ອງຮັບຜິດຊອບແມ່ນບໍ່? ນີ້ລະ ເພິ່ນວ່າຂີ້ຕົວະຫຼອກລວງກັນ. ຄັນວ່າເຮັດນາລວມ, ເຮັດນາລວມສູນ, ຄົນອຶດເຂົ້າກໍຫຼາຍເດ້ໃນຊ່ວງນັ້ນນີ້ລະ. ບາງຄົນກໍບໍ່ໄປເຮັດນາກໍມີ, ບາງຄົນກໍໄປບ້າງ ຢຸດບ້າງ. ທຳງານຢຸດໆຢ່ອນໆນະ, ທຳງານບໍ່ເຕັມຮ້ອຍຮະ. ບາງຄົນກໍເຫັນຄວາຍໄລ່ ຄວາຍກິນເຂົ້າກໍບໍ່ໄລ່, ເຫັນໝູກິນເຂົ້າກໍບໍ່ສົນໃຈ, ງົວກິນເຂົ້າກໍບໍ່ສົນໃຈ. ຫຼືນ້ຳຖ້ວມ ຫຼືແຫ້ງແລ້ງ ຫຼືຫຍ້າຂຶ້ນເຕັມໝົດເຂົ້າ, ມັນກໍບໍ່ໄດ້ວຸ່ນວາຍເດ້. ຄັນຈະຂາດ ນ້ຳຈະຖ້ວມ ຫຍ້າຈະຂຶ້ນ ເຂົ້າຈະເປັນຫຼືບໍ່ເປັນ ເອງກໍບໍ່ໄດ້ສົນໃຈ. ບັດເວລາເປັນເຂົ້າ ປາ ແລ້ວກໍທະເລາະກັນໃນລານເຂົ້າ ກໍຖຽງກັນ. ມື້ນັ້ນມຶງກໍຢຸດເດ້ ມຶງໄປຫັ້ນໄປນີ້, ມື້ນີ້ມຶງກໍຢຸດເດ້ ໄປຫັ້ນໄປນີ້, ຫັ້ນເຈົ້າກໍລາ ນີ້ເຈົ້າກໍລາ. ນີ້ລະຄືບັນຫາມັນ ພີ່ນ້ອງເອີຍ. 2 ທັນວານີ້ເປັນວັນມະຫາອຸບາດ, ຂາດສິດເສລີພາບ, ຮ່ອນສິດພໍ່ແມ່ປະຊາຊົນ, ເພິ່ງພາຫຍັງບໍ່ໄດ້ຈັກຢ່າງເລີຍນະ. ເລື່ອງບັນຫາປາກທ້ອງ, ເລື່ອງສິດທິສ້າງລາຍໄດ້ໃຫ້ພໍ່ແມ່ປະຊາຊົນ, ອັນນັ້ນອັນນີ້ກໍບໍ່ໄດ້ຫຍັງ. ບາຍບາຍ.